ສະບາຍດີ FC ທຸກໆຄົນເນາະ ແລະກະທ່ານຜູ້ຊົມທາງເຟສບຸກ ແລະກະຢູທູບເນາະ. ມື້ນີ້ເຮົາຈະມາແກ້ໄຂເນາະ ໂອລິງຍ້ອນກັບເນາະ ໂອລິງຍ້ອນລົມກັບຢູ່ໃນນີ້ເນາະ ມັກຂາດເນາະ ມັນມັກຂາດເນາະ ຖືວ່າເອົາເຂົ້າໄປໃນລົດກະເລີຍຂາດເນາະ ຂາດຢູ່ຕະຫຼອດ ໂອລິງທາງໃນ ທາງນອກບໍ່ເປັນຫຍັງເນາະ ສຳລັບໂອລິງທາງນອກ ສ່ວນໂຕທາງໃນນີ້ ຖືວ່າຂາດຕະຫຼອດເນາະ. ເຮົາກໍຊິມາ ອັນນີ້ເປັນເຂັມເນາະ ເຂັມຫຍິບເຄື່ອງທົ່ວໄປນີ້ແຫຼະເນາະ ເຮົາໄປຊື້ຢູ່ຕະຫຼາດມາແລ້ວ ເຮົາກໍຕັດປາຍມັນອອກ ຕັດປາຍມັນອອກແລ້ວກໍລັບເປັນສີແປໆຄົມໆເນາະ ລັບຄົມໆເລີຍເນາະ ລັບຄົມໆ ແລ້ວເຮົາກໍ ອັນນີ້ເປັນແກ້ໄຂແບບພື້ນບ້ານເນາະ ເພາະວ່າເຮົາບໍ່ມີໂຮງກຶງອີ່ຫຍັງເນາະ ເຮົາກໍເລີຍມາແກ້ໄຂແບບພື້ນບ້ານເນາະ ແລ້ວເປັນສີແປໆ ແລ້ວກໍແຍ່ເຂົ້ານີ້ເນາະ ອັນນີ້ເອົາເສື້ອເຊັດຊູອີ່ຫຍັງຟັນເນາະ ເພື່ອບໍ່ໃຫ້ປັກມືເຮົາເນາະ ເຮົາກໍແຍ່ເຂົ້າໄປນີ້ເນາະ ແຍ່ເຂົ້າໄປຮູນີ້ປິ່ນເນາະ ເພາະວ່າຮ່ອງໂຕນີ້ມັນຕື້ນໂພດເນາະ ເຮັດໃຫ້ໂອລິງມັນຂາດເນາະ ປິ່ນເນາະ ປິ່ນ ຍູ້ແຮງໆ ປິ່ນເນາະ ມັນຈະເຂົ້າເດີ ຢ້ານເດີ ຢ້ານມັນບໍ່ເຂົ້າ ເພາະວ່າເຂັມນີ້ມັນເປັນເຫຼັກກ້າເນາະ ເຂັມນີ້ມັນເປັນເຫຼັກກ້າ ປິ່ນຈົນວ່າໃຫ້ມັນເຫັນຂີ້ເຫຼັກອອກສ່ຳໃດສ່ຳໜຶ່ງ ໃຫ້ມັນພໍດີແລ້ວ ເຮົາກໍເອົາຢາງໂອລິງເຂົ້າໄປທົດສອບເບິ່ງເນາະ ເຮົາຊິປິ່ນໃຫ້ເບິ່ງເນາະ. ຂວັດໄປເລື້ອຍໆເນາະ ເຮົາຂວັດປິ່ນໄປເລື້ອຍໆນີ້. ເຮັດແບບນີ້ໃຫ້ມັນທັນສະໄໝ ມັນກໍບໍ່ທັນສະໄໝເນາະ ແຕ່ວ່າກໍແກ້ໄຂໄດ້ເນາະ. ເອົາໂອລິງມາໃສ່ລອງ ທົດລອງເບິ່ງ. ໂອລິງຍ້ອນກັບ ໃສ່ທົດລອງເບິ່ງວ່າມັນໄຫຼບໍ່ເນາະ. ໃຜສົນໃຈບັງລົມ ຊຸດໂຫຼດ ກ່ອງອີ່ຫຍັງກໍມີເດີ ກ່ອງແບດຮັນເຕີ BSA ໂຕ Made in USA. ບັງຄາບອນລຳລານ ຫຼືວ່າຄາບອນລຳເລື່ອນທຳມະດາເນາະ. ຫຼັງຈາກເຮົາຂວັດໄຫຼແລ້ວເນາະ ເຮົາຂວັດໄຫຼແລ້ວເນາະ ເຮົາກໍເອົາຊຸດໂຫຼດນີ້ມາລອງເບິ່ງເນາະ. ຊຸດໂຫຼດນີ້ມາລອງເບິ່ງເນາະ ລອງເບິ່ງວ່າ ໂຕນີ້ກໍໃຫ້ມັນເຄິ່ງກັບຮູລຳເດີ ເດີ ໂຕນີ້ນະ ຄັນມັນວຽງຂຶ້ນໄປທາງເໜືອເນາະ ເຂັມໂຕນີ້ມັນວຽງຂຶ້ນໄປທາງເໜືອ ຫຼືວ່າຫຼຸດລົງທາງລຸ່ມເນາະ ເຮົາກໍສາມາດແປງໂຕນີ້ເນາະ ເອົາອີ່ຫຍັງລະ ເອົາລຳນີ້ອອກເນາະ ເຮົາກໍສາມາດເອົາອີ່ຫຍັງກົດລົງໄປເນາະ ກົດໂຕນີ້ລົງໄປໜ້ອຍໜຶ່ງ ຄັນມັນວຽງລົງທາງລຸ່ມເນາະ. ຖ້າວ່າຫາກໂຕນີ້ວຽງເມືອທາງເໜືອ ເຮົາກໍສາມາດເອົາອີ່ຫຍັງງັດຂຶ້ນເນາະ ແຍ່ເຂົ້າໄປ ງັດຂຶ້ນໜ້ອຍໜຶ່ງເນາະ ງັດໂຕນີ້ຂຶ້ນ ໃຫ້ມັນເຊິ່ງກັບຮູໂຕນີ້ເນາະ ນີ້ ໃຫ້ມັນເຊິ່ງກັບຮູໂຕນີ້ ໃຫ້ມັນເຊິ່ງກັບຮູແບບນີ້ເນາະ ນີ້ ມັນຈັ່ງບໍ່ຂາດເນາະ. ມັນຈັ່ງບໍ່ຂາດງ່າຍ. ຖ້າວ່າເຮົາເຮັດຫຼາຍແບບນີ້ມັນຈະຂາດເນາະ. ດຽວເຮົາຊິໃສ່ໃຫ້ເບິ່ງເນາະ. ເຮົາຊິເຮັດໃຫ້ເບິ່ງວ່າມັນຍັງຂາດບໍ່ເນາະ. ຫຼັງຈາກເຮົາຂວັດໄປຫວ່າງກີ້ເນາະ. ບາງອັນກະຂວັດງ່າຍ ເພາະວ່າເປັນລຳມັນອ່ອນເນາະ. ບາງອັນ ລຳບາງລຸ້ນກໍຂວັດຍາກໜ້ອຍໜຶ່ງ ເພາະວ່າເປັນລຳເຫຼັກທີ່ວ່າແຂງເນາະ. ແຕ່ເຮົາກໍຕ້ອງໄດ້ໃຊ້ແຮງຍູ້ເນາະ ປິ່ນ. ເຮົາຊິເອົາອອກມາເບິ່ງວ່າໂອລິງນີ້ຍັງຂາດບໍ່ເນາະ ຫຼັງຈາກເຮົາຂວັດໄປຫວ່າງກີ້ເນາະ. ເດ້ ໂອ ລິງທາງໃນນີ້ຖືວ່າບໍ່ຂາດແລ້ວເນາະ. ຖືວ່າວິທີນີ້ຖືວ່າແກ້ໄຂໄດ້ເນາະ ແກ້ໄຂແບບພື້ນບ້ານ ວ່າແນວນັ້ນຊະເນາະ ແບບພື້ນບ້ານເຮົາ ແບບບໍ່ມີໂຮງກຶງເນາະ. ເອົາເຂັມໂຕນີ້ໄປຂວັດຮູມັນເນາະ ຂວັດຈົນວ່າເຫັນຂີ້ເຫຼັກອອກເນາະ. ບໍ່ຂວັດເລິກຫຼາຍເນາະ ຖ້າຂວັດເລິກຫຼາຍມັນຈະຫຼົມເນາະ. ຂວັດໃຫ້ມັນພໍດີແລ້ວກໍລອງເບິ່ງເນາະ. ຖ້າວ່າໄປເຮັດແນວນີ້ນີ້ ມັນຈະຂາດໄປຕະຫຼອດເນາະ ຍິງສອງສາມບາດມັນກໍຂາດແລ້ວເນາະ ເຮັດໃຫ້ປືນເຮົາບໍ່ເກາະກຸມ ຍິງກໍບໍ່ຢາກຄ່ອຍໂອເຄປານໃດເນາະ. ກໍຈະປະມານນີ້ເນາະ ສຳລັບການແກ້ໄຂລຳ ຖືວ່າກະເປັນວິທີໜຶ່ງທີ່ວ່າແກ້ໄຂແບບພື້ນບ້ານທີ່ວ່າງ່າຍເນາະ ຫຼືວ່າອີກຢ່າງໜຶ່ງກໍວ່າຍາກກໍວ່າໄດ້ເນາະ ຫຼືວ່າຍາກ ຫຼືວ່າງ່າຍເນາະ. ສຳລັບເຮົາແມ່ນວ່າງ່າຍຫຼາຍເນາະ ສຳລັບຜູ້ທີ່ເຮັດບໍ່ເປັນກໍອາດຊິຍາກໆໜ້ອຍໜຶ່ງເນາະ. ເອົາເຂັມໂຕນີ້ມັນເປັນເຫຼັກກ້າເນາະ ນີ້ ມັນສາມາດຂວັດໄດ້ເນາະ ຮູໂຕທາງໃນນີ້ເນາະ ແຍ່ເຂົ້າໄປແລ້ວກໍປິ່ນແຮງໆເນາະ. ເດ້ ເອົາໂຕນີ້ໃສ່ເພື່ອວ່າໃຫ້ມັນປັກມືເຈັບມືເຮົາເນາະ. ອັນນີ້ກໍຖືວ່າ ເອົາ ໃຜສົນໃຈຊູລົດ ຕາກຕິໂກອີ່ຫຍັງກໍທັກເຂົ້າມາເນາະ. ຕາກຕິໂກກໍຍັງມີຢູ່ ຍັງໜ້ອຍໆເນາະ ຍັງແຕ່ສອງຊຸດ ຕາກຕິໂກເນາະ. K2 ກໍຍັງເນາະ K2 ກໍຍັງຢູ່ໜ້ອຍໜຶ່ງ. ໃຜສົນໃຈອີ່ຫຍັງ ຊຸດຊ້ອມອີ່ຫຍັງກໍທັກເຂົ້າມາໄດ້ເນາະ. ທ້າຍນີ້ກໍຂໍຂອບໃຈຫຼາຍໆກັບ FC ກັບທ່ານຜູ້ຊົມເນາະ ນຳທ່ານຜູ້ຊົມ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມເນາະ. ຖ້າຫາກວ່າມີຄວາມຮູ້ອີ່ຫຍັງແປກໆ ເຮົາກໍຈະມານຳມາສະເໜີໃຫ້ FC ແລະກໍທ່ານຜູ້ຊົມໄດ້ຮັບຮູ້ເນາະ. ອັນນີ້ກໍຂໍຂອບໃຈນຳຫຼາຍໆເນາະ ທີ່ມີ FC ແລ້ວກໍທ່ານຜູ້ຊົມມາຊັບພອດ ຊື້ເຄື່ອງນຳຮ້ານຂອງເຮົາເນາະ. ບໍ່ຢ້ານເດີ ຢ້ານມັນບໍ່ເຂົ້າເດີ ໂຕນີ້ເດີ ໂຕນີ້ມັນເປັນເຫຼັກກ້າຢູ່ແລ້ວ ເຂັມເນາະ ເຂັມໂຕນີ້ມັນເປັນເຫຼັກກ້າ ສາມາດຂວັດໄດ້ເນາະ. ຖືວ່າແກ້ໄຂແບບພື້ນບ້ານເຮົາເນາະ ສາມາດແກ້ໄຂໄດ້ງ່າຍຫຼາຍ. ຂໍຂອບໃຈຫຼາຍໆເນາະ.